ເດືອນ 4 ເດືອນ 5 ແລ້ວ ບ້ານເພິ່ນໃບໄມ້ອ່ອນ ພີ່ນ້ອງເອີຍ ລະດູກຳລັງຕົ້ນງາມໆ ຕົ້ນແອັບເປິ້ນ ມານັ່ງຫຼິ້ນພີ່ນ້ອງເອີຍ ນີ້ເປັນບ່ອນນັ່ງຫຼິ້ນ ສະຖານທີ່ນັ່ງຫຼິ້ນ ແລ້ວຊິຖ່າຍບັນຍາກາດໃຫ້ເບິ່ງ ຄືວ່າເປັນຟ້າງາມຄັກຂະໜາດ ຕົ້ນໄມ້ກຳລັງປົ່ງອ່ອນໆ ຢູ່ຣັດເຊຍພີ່ນ້ອງເອີຍ ເດືອນ 5 ວັນທີ 9 ຟ້າອາກາດບ້ານເພິ່ນສວຍງາມ ລະດູນີ້ ຣັດເຊຍເດ້ນີ້ພີ່ນ້ອງເອີຍ ຕົ້ນໄມ້ໃບຫຍ້າ. ອັນນີ້ຊິແມ່ນຫຍັງວະ ທໍ່ຄວາມຮ້ອນເດ້ນີ້ເນາະ ທໍ່ແກັດຄວາມຮ້ອນເນາະນີ້ເນາະ ຄືຊິແມ່ນທໍ່ແກັດຄວາມຮ້ອນນີ້ເນາະ ກໍມີສອງທໍ່ເດ້ພີ່ນ້ອງ ແບບອັນໂຕຍາມລະດູໜາວເດ້ໂຕນີ້ນະ ໂຕຍາມລະດູໜາວ ແລ້ວເພິ່ນເອົາໄປເຮັດອຸ່ນຢູ່ເຮືອນພີ່ນ້ອງເອີຍ ເບິ່ງທໍ່ບັກໃຫຍ່ ລຳບັກໃຫຍ່ເລີຍນີ້. ຢູ່ດ້ານຫຼັງກໍຈະມີແມ່ນ້ຳອີກ ປ້າ ລົມພັດຂະໜາດເດີ ຕົ້ນໄມ້ກຳລັງຂຽວ ອາກາດສົດຊື່ນຂະໜາດເດີ ຣັດເຊຍ ໃນຊ່ວງລະດູນີ້ ຫຍ້າຂຽວງາມແລ້ວພີ່ນ້ອງເອີຍ ບໍ່ມີຫິມະແລ້ວບາດນີ້. ບ້ານເພິ່ນ ຄ່ອຍໆ ຟ້າອາກາດ ຊິຍ່າງຫຼິ້ນໄປຂ້າງໜ້າພຸ້ນ ຊິຍ່າງຫຼິ້ນເດີພີ່ນ້ອງເອີຍ ເບິ່ງຫຍ້າຂຽວງາມຄຸ້ມໆເລີຍນີ້ ຍ່າງຫຼິ້ນມື້ພັກມື້ຜ່ອນ ເທື່ອເຫັນຜັກແລ້ວກໍຊິເກັບເອົາໄດ໋ນີ້ນະ ມີຜັກທຳມະຊາດໄດ໋ ລະດູນີ້ພີ່ນ້ອງເອີຍ ໃນບ້ານເພິ່ນ ແຕ່ຄົນບ້ານເພິ່ນບໍ່ກິນດອກ. ແລ້ວກໍຊິມີແຕ່ບ້ານເຮົາ ຄົນລາວຄົນໄທມາຢູ່ຕ່າງແດນຊິຮູ້ຈັກຊື້ເອົາກິນ. ປ້າ ຄັນຢູ່ບ້ານເຮົາເນາະ ນັ່ງຫຼິ້ນເນາະ ປີ້ງຄັກໆນີ້ເນາະ ປີ້ງເຫຼົ້າ ປີ້ງເບຍ. ເພິ່ນທາສີບັກງາມໆເລີຍແຖວນີ້ ຂຽວງາມອຸ້ມທຸ່ມພີ່ນ້ອງເອີຍ ຫຍ້າຂຽວອຸ້ມທຸ່ມເລີຍ ໃນຊ່ວງນີ້ລະດູ ນົກໜູຫຼາຍໆ ພີ່ນ້ອງເອີຍ ເປັນຕາແບບຍ່າງຫຼິ້ນໃນກ້ອງກົກໄມ້ນີ້. ແບບຍ່າງຫຼິ້ນພີ່ນ້ອງເອີຍ ແບບຕົ້ນແອັບເປິ້ນນ້ອຍນີ້ ຂຽວງາມດີຂະໜາດເດີ ສຽງນົກສຽງໜູ ອອນຊອນເດ້ ໃບໄມ້ໃບໜຶ່ງກໍບໍ່ມີເດີພີ່ນ້ອງ ເພິ່ນກວາດເພິ່ນອະນາໄມນະ ເປັນປ່າໄມ້ຊິ ມາຍ່າງຫຼິ້ນສອງຄົນພີ່ນ້ອງເອີຍ ຕ່າງເລາະເບິ່ງຜັກ ອັນນີ້ຄັນແມ່ນຢູ່ ເອື້ອຍເພິ່ນຄົນໄທຢູ່ຕ່າງແດນ ເພິ່ນເອີ້ນວ່າຜັກຫຍັງເກາະ ຜັກຟັນສິງໂຕເດ້ພີ່ນ້ອງ ອັນນີ້ນະ ນີ້ ປ້າ ຂຽວງາມຂະໜາດເດີພີ່ນ້ອງ ອັນນີ້ຊິຖ່າຍຜັກຢູ່ຣັດເຊຍໃຫ້ເບິ່ງພີ່ນ້ອງເອີຍ ຜັກທີ່ກິນໄດ້ຢູ່ຣັດເຊຍເດີ ນີ້ ອັນນີ້ຜັກເອັນຍືດບໍ ອັນນີ້ນະພີ່ນ້ອງ ທີ່ເອື້ອຍເພິ່ນຄົນໄທເພິ່ນກະເອົາໄປກິນໄດ້ ເຮົາກະເຫັນເພິ່ນເອົາລົງຢູທູບພີ່ນ້ອງເອີຍ ເຫັນອັນຊ່ອງເພິ່ນເອົາລົງຢູທູບທີ່ຜັກກິນໄດ້ໃນຕ່າງແດນ ຢູ່ຣັດເຊຍກໍມີຄືກັນພີ່ນ້ອງເອີຍ ຂຽວທຸ່ມເລີຍ ອັນນີ້ກໍຊິແມ່ນຫຍັງ ຜັກຟັນສິງໂຕບໍ ນີ້ ຂຽວງາມ ນີ້ຜັກຟັນສິງໂຕພີ່ນ້ອງ ອັນນີ້ກໍກິນໄດ້ເດີ ຜັກຢູ່ຣັດເຊຍພີ່ນ້ອງເອີຍ ສຳລັບພີ່ນ້ອງຄົນລາວ ຫຼືວ່າຄົນໄທທີ່ເພິ່ນຍັງບໍ່ຮູ້ຫັ້ນນະ ຫຼືວ່າເພິ່ນຕິດຕາມຊ່ອງຂອງເຮົາ ພວກເຮົາຢູ່ພີ້ກໍກິນຄືກັນເດ້ພີ່ນ້ອງ ເອົາໄປລວກ ມັນຈະອອກຂົມໆໜ້ອຍໜຶ່ງ ຜັກໂຕນີ້ນະພີ່ນ້ອງເອີຍ ຊະນິດທີ່ກິນໄດ້ ຜັກຕ່າງແດນ ຫຍ້າຂຽວງາມອຸ້ມທຸ່ມ ຊ່ວງນີ້ຍ່າງຫຼິ້ນເດີພີ່ນ້ອງເອີຍ ຖ່າຍໃຫ້ເບິ່ງ ແບບມັນສົດຊື່ນນະພີ່ນ້ອງ ແບບຢາກຍ່າງ ມັນມີສຽງນົກສຽງໜູ ຍ່າງຫຼິ້ນເບິ່ງບັນຍາກາດບ້ານເພິ່ນເດີ ລະດູໃບໄມ້ປົ່ງນີ້ງາມເດີພີ່ນ້ອງເອີຍ ຊື່ນໃຈເດ້ ຍ່າງຫຼິ້ນນະ ປ້າດ ຢູ່ແຖວນີ້ກໍຫຼາຍເດ້ພີ່ນ້ອງ ຜັກນະ ນີ້ ເປັນຜັກທີ່ແບບກິນໄດ້ເດ້ ເດ້ນີ້ນະ ເຫັນລະອອນຊອນນີ້ ເອົາໄປຊຸບ ຄັນມີບໍກະປິບໍປາແດກນີ້ ເຮົານີ້ພີ່ນ້ອງ ມີກະປິບໍປາແດກນີ້ ອອກດອກງາມເດ້ ອັນນີ້ນະ ລະດູນີ້ນະ ດອກອັນນີ້ນະ ນີ້ ງາມເດີພີ່ນ້ອງເອີຍ ຄັກເດ້ ບ້ານເພິ່ນ ເມືອງເພິ່ນ ຣັດເຊຍ ດິນແດນຣັດເຊຍ ລະດູແບບນີ້ຫາຍາກເດ້ພີ່ນ້ອງ ຢູ່ຄົນຣັດເຊຍນະ ປີໜຶ່ງກໍມີແຕ່ 2-3 ເດືອນໜຶ່ງໄດ໋ພີ່ນ້ອງ ບໍ່ຮອດສີ່ຊ້ຳ 3 ເດືອນຖືວ່າດົນສຸດ. ຈັກໜ້ອຍໃບໄມ້ກະຫຼົ່ນ ແລ້ວກະລະດູໜາວເຂົ້າມາອີກເດ້. ອາກາດຕອນນີ້ກໍຍັງ 3-4 ອົງສາພີ່ນ້ອງເອີຍ. ນີ້ເບິ່ງແມ່ນົກ ບ້ານເພິ່ນອະນຸລັກສັດ. ຕຶກຂຽວງາມອຸທຸມ. ບັນຍາກາດທຳມະຊາດ ຕົ້ນແອບເປິ້ນນ້ອຍເດ້ນີ້ພີ່ນ້ອງ ອັນນີ້ນະນີ້ ຂຽວອຸທຸມ. ຄັນແມ່ນບ້ານເຮົາແມ່ນີ້ ນົກໜູຫຼາຍປານນີ້ນະ ອຸດົມສົມບູນໂພດ. ໂອ້ ສະອອນນົກເນາະ ເປັນປຸ້ມເລີຍນະ. ໂອ້ຍ ຈ່ອຍໆໆ ສຽງຮ້ອງ. ອອນຊອນ ປາດໂທ້ ເຫັດ ປານເຊື້ອເຫັດນາງລົມເນາະ. ເຫັດກໍອຸດົມສົມບູນເດີ ຢູ່ບ້ານເພິ່ນນະ ເຫັດນາງ. ຢາກໃຫ້ພີ່ນ້ອງໄດ້ເຫັນວ່າມັນຫາຍາກຫັ້ນນະພີ່ນ້ອງ ແບບມັນມີຫຍ້ານີ້ນະ ແທ້ລະບໍ່ ຢູ່ຣັດເຊຍນີ້ ຊົ່ວຊິເຫັນຫຍ້າໄດ໋ພີ່ນ້ອງ. ອັນນີ້ເດືອນ 5 ແລ້ວເດ້ ເຮົາກໍຫຍ້າຂຶ້ນນີ້ພີ່ນ້ອງເອີຍ ຂຽວອ່ອນໆນີ້. ຄັນແມ່ນບ້ານເຮົາປ່ອຍງົວປ່ອຍຄວາຍໃສ່ແມ່ນນີ້ ລ້ຽງແບ້ແມ່ນນີ້. ຈັກບ້ານເພິ່ນໄປລ້ຽງຢູ່ໃສບໍ່ຈັກເລີຍພີ່ນ້ອງເອີຍ. ທາງໜ້າເປັນແມ່ນ້ຳນີ້ ຈັກໜ້ອຍມີຜັກກາດຂຶ້ນແລ້ວນີ້ພີ່ນ້ອງ ຢູ່ແຄມແມ່ນ້ຳນີ້. ເຮົາກໍໄດ້ມາເກັບເອົາໄປກິນພີ່ນ້ອງ ບັດມັນອອກມາລະ. ວ່າອາກາດກໍແບບລົມພັດຊ່ອຍໆ ບ້ານ ລະດູເດືອນ 5 ບ້ານເຮົາຮ້ອນໆຂະໜາດໃດນີ້. ນີ້ເຮົາຍັງໄດ້ໃສ່ເສື້ອກັນລົມບັກໜາໆມານີ້ພີ່ນ້ອງ ເພາະວ່າມັນມີລົມພີ່ນ້ອງເອີຍ. ລົມພັດແລ້ວມັນກໍຊິ ທາງໜ້າເປັນຄົນກໍຂຽວງາມອຸທຸມ. ຊິຖ່າຍໃຫ້ເບິ່ງຈັກໜ້ອຍພີ່ນ້ອງ ໄດ້ມາຍ່າງຫຼິ້ນ ເພາະວ່າໄດ້ຊື່ນຫູຊື່ນຕາ. ນີ້ ມັນເປັນແມ່ນ້ຳຈັ່ງຊີ້ພີ່ນ້ອງ ມີປາໄດ້ເດ້ ມີປາໄດ້ນີ້ ໂຕນ້ອຍນະ ບໍ່ໂຕໃຫຍ່ເນາະ ມີປາໄດ້ພີ່ນ້ອງ. ກໍມີປາຄືກັນໃນບ້ານເພິ່ນນະ. ຄິດວ່ານີ້ແຫຼະ ຄືວ່າ ຄືແຕ່ກີ້ຍາມມັນເປັນນ້ຳແຂງຫັ້ນນະ ເຮົາຄິດວ່າປາມັນຕ້ອງຕາຍໝົດ ເພາະມັນຊິຫາຍໃຈບໍ່ໄດ້ ແຕ່ທີ່ຈິງແລ້ວ ເວລານ້ຳມາຊີ້ໆ ແລ້ວມັນກໍມີປາຄືເກົ່າພີ່ນ້ອງ. ສະແດງວ່າປານີ້ມັນຫາຍໃຈໄດ້ທາງຈັ່ງໃດບໍ່ຮູ້ເລີຍ. ນີ້ແຖວນີ້ມັນຊິເປັນຜັກກາດນ້ຳເດີພີ່ນ້ອງເອີຍ. ເພິ່ນເອີ້ນວ່າຜັກກາດຫຍັງກໍ ຜັກກາດຊີ ຜັກກາດຫຍັງວະ ຜັກກາດປ່າ. ແຕ່ມັນຍັງບໍ່ຂຶ້ນນີ້ນະ ຈັກໜ້ອຍຂຶ້ນແໝນີ້ພີ່ນ້ອງເອີຍ. ຕົ້ນບັກໃຫຍ່ເປັນດອກບັກງາມໆ ແຖວນີ້. ຊີວິດໃນຕ່າງແດນພີ່ນ້ອງເອີຍ ທຳມະຊາດບ້ານ. ເບິ່ງນົກນີ້ລະບໍ່ ໂອ້ ແຕ່ຍອມຄວາມສະອາດສະອ້າງພີ່ນ້ອງເອີຍ ຂຽວງາມ ໂອ້ໂຫ ບ່ອນນີ້ ມາເລາະເບິ່ງຜັກພີ່ນ້ອງເອີຍ. ຄັນຜັກຂຶ້ນກໍຊິຈັກໜ້ອຍມັນຊິໄດ້ກິນແລ້ວເດ້ນີ້ພີ່ນ້ອງເອີຍ ຜັກທຳມະຊາດ ກຳລັງຂຽວອ່ອນໆຢູ່ ກຳລັງຊິປົ່ງຜັກກາດພີ່ນ້ອງເອີຍ. ຄັນແມ່ນໃຜຢູ່ຕ່າງແດນແລ້ວຈັ່ງຊິຮູ້ເດີພີ່ນ້ອງເອີຍ ວ່າມັນກິນໄດ້ນີ້ ກຳລັງຢູ່ພີ້ນະ. ແຕ່ຢູ່ທາງເຢຍລະມັນ ສະວີເດັນ ເອື້ອຍເພິ່ນຄົນໄທ ເພິ່ນເກັບກິນລະພີ່ນ້ອງ. ແຕ່ຢູ່ພີ້ຫາກໍປົ່ງພີ່ນ້ອງເອີຍ ເດືອນ 5 ຜັກຫາກໍຂຶ້ນນີ້ ນີ້ ແມ່ນໝົດແລ້ວນີ້. ຢູ່ຕ່າງແດນແລ້ວຈັ່ງຮູ້ເດີພີ່ນ້ອງວ່າກິນໄດ້. ອັນນີ້ມາເລາະເບິ່ງຜັກເກົ່າທີ່ເຄີຍກິນ ເພື່ອຊິຄິດວ່າມັນເກີດມັນປົ່ງແລ້ວຈັ່ງຊິມາເອົາ. ນີ້ ມັນຈະເປັນຍອດງາມໆນີ້ ເດືອນ 5 ເດືອນ 6 ນີ້ ໄດ້ແລ້ວໄດ້ນີ້ ເກີດແລ້ວ ອີກປະມານ 4-5 ມື້ຮຽບຮ້ອຍແລ້ວນີ້. ນີ້ ໂຕນີ້ນະ ຈັກໜ້ອຍເຮົາກໍກຽມຫົວຂ່າຫົວຂີງໃສ່ມານີ້ນະ ກຳລັງຂຶ້ນເດ້. ເອົາເດັດລະ ເບິ່ງດູ ເດັດມາເບິ່ງດູ ຕົວຢ່າງ ນີ້ ໂຕເປັນຕົວຢ່າງນີ້ນະ ກິນໄດ້ເດີ ແຊບພີ່ນ້ອງ ຜັກອັນນີ້ນະແຊບ. ຜູ້ໃດມາຢູ່ຕ່າງແດນແລ້ວຈັ່ງຊິຮູ້ເດີພີ່ນ້ອງເອີຍ ຊີວິດສູ້ບ້ານເພິ່ນຕ່າງແດນ. ເພື່ອຢາກກິນຜັກທຳມະຊາດຕ້ອງໄດ້ໄປເກັບເອົາແບບນີ້ພີ່ນ້ອງເອີຍ ຢູ່ຕະຫຼາດບໍ່ມີຂາຍ ແຕ່ຊື້ກິນເອງ ຫາຄວາມຮູ້ແບບວ່າຢູ່ນຳອິນເຕີເນັດ ແລ້ວເຮົາຈຶ່ງມາເກັບເອົາພີ່ນ້ອງເອີຍ. ອັນນີ້ຖືວ່າຜັກກິນໄດ້ ຖ້າສ່ວນຫຼາຍກະຊິແມ່ນຄົນທີ່ມາໃຊ້ຊີວິດຕ່າງແດນ ຜູ້ທີ່ມາສ້າງຄອບຄົວຢູ່ຕ່າງແດນບໍ ສ່ວນໃຫຍ່ກະເປັນເພາະຄົນໄທພີ່ນ້ອງເອີຍ. ເອື້ອຍເພິ່ນສ່ວນຫຼາຍເປັນຜູ້ຍິງ ເພິ່ນຄົນໄທມາຢູ່ຕ່າງແດນ ສະແດງແບບວ່າໃຫ້ເຮົາຮູ້ວ່າຜັກຊະນິດໃດທີ່ກິນໄດ້ໃນຕ່າງແດນພີ່ນ້ອງ. ອັນນີ້ກະເປັນອີກອັນໜຶ່ງທີ່ເຮົາຢູ່ທີ່ຣັດເຊຍຖ່າຍໃຫ້ເບິ່ງພີ່ນ້ອງເອີຍ. ຫຼືວ່າເປັນພືດຜັກທີ່ສາມາດເຮົາກິນໄດ້ ແລະ ຕອນນີ້ທີ່ຢູ່ຣັດເຊຍມັນຍັງບໍ່ທັນໃຫຍ່ເຕັມສ່ວນພີ່ນ້ອງເອີຍ ແຕ່ເຮົາມາຍ່າງຫຼິ້ນແລ້ວກະຖ່າຍເບິ່ງ ຕ່າງຍ່າງຫຼິ້ນແລ້ວກະຖ່າຍໃຫ້ເບິ່ງບັນຍາກາດທຳມະຊາດຢູ່ຣັດເຊຍ ຊີວິດຄົນຕ່າງແດນເປັນແນວໃດພີ່ນ້ອງເອີຍ. ຫຼັງຈາກເລີກວຽກເລີກງານມາແລ້ວກະຊອກຫາຜັກກິນໄດ້ພີ່ນ້ອງເອີຍ ບໍ່ໄດ້ກິນແຊບຢູ່ດີຄືບ້ານເຮົາເດີພີ່ນ້ອງເອີຍ ຢູ່ໃສກໍບໍ່ຄືບ້ານເຮົາເດີ ຄືເພິ່ນວ່າຫັ້ນແຫຼະພີ່ນ້ອງເອີຍ. ວ່າອີກໜຶ່ງກໍແບບວ່າຄັນບໍ່ມີເງິນຫັ້ນນະພີ່ນ້ອງ ເງິນໜ້ອຍແລ້ວໄປຢູ່ໃສກໍລຳບາກ ຄັນມີເງິນແລ້ວກໍຊິຫຼາຍ ກໍຊິມີຊີວິດທີ່ສະໜຸກສຸກສະບາຍພີ່ນ້ອງເອີຍ. ອັນນີ້ກໍຖືວ່າຊີວິດຂອງເຮົາຕອນທີ່ຢູ່ຣັດເຊຍ ຖ່າຍທອດໃຫ້ເບິ່ງພີ່ນ້ອງເອີຍ ເພາະວ່າອີກຈັກໜ້ອຍກໍບໍ່ໄດ້ເຫັນແລ້ວລະ ບັນຍາກາດແບບນີ້ ຊິໄດ້ເມືອຢູ່ບ້ານໄຮ່ບ້ານນາເຮົາພີ່ນ້ອງເອີຍ ໃຊ້ຊີວິດຕາມທ້ອງໄຮ່ທ້ອງນາ ຊົມວິວທິວທັດທຳມະຊາດ ເບິ່ງງົວເບິ່ງຄວາຍຢູ່ບ້ານພຸ້ນລະພີ່ນ້ອງເອີຍ. ໄປຍ່າງຫຼິ້ນຂົວບໍ່ເນາະ ຍ່າງຫຼິ້ນວິວຈັກໜ້ອຍ ແລ້ວກໍອອກເມືອ ສຳລັບມື້ນີ້ພີ່ນ້ອງເອີຍ. ຢູ່ບ້ານເພິ່ນວ່າພັດທະນາ ເພິ່ນກໍຍັງມີຂົວໄມ້ເດ້ພີ່ນ້ອງເອີຍ. ນີ້ກໍເປັນຕຶກເຮືອນເນາະນີ້ເນາະ ຄັນແມ່ນຢູ່ປ່າໃຫຍ່ໆ ກໍຊິເອົາຜັກໄປກິນໄດ້ຢູ່ເດ້ນີ້ພີ່ນ້ອງ ກ້າເດ້ ອາພາດເມັນເນາະນີ້ເນາະ ອາພາດເມັນຣັດເຊຍ ຕຶກອາພາດເມັນ ເຮືອນຊາວ ປ້າ ມັນເປັນບ້ານເລີຍຕິ ອັນນີ້ໃຫຍ່ຍາວປານນີ້ ບ້ານເລີຍນີ້ນະ ທົ່ງກວ້າງໆ. ຂອບເຂດຍ່າງຫຼິ້ນຍ່າງທ່ຽວ ສວນສາທາລະນະ. ໂອ້ຍ ສະອອນເດີພີ່ນ້ອງເອີຍ ຄັກເດີນີ້ ຄັກ ຂຽວຫຍ້າງາມອຸ້ມທຸມ ລົມພັດຊ່ອຍໆ ເຢັນໆ. ເບິ່ງຕາເວັນພີ່ນ້ອງ ຕາເວັນຢູ່ຣັດເຊຍ 4 ໂມງແລງ 5 ໂມງຍັງຢູ່ຟ້າພຸ້ນພີ່ນ້ອງເອີຍ 8 ໂມງກາງຄືນຍັງບໍ່ຄ່ຳພີ່ນ້ອງເອີຍ ຢູ່ພີ້ນະ. ລະດູແລ້ງໃດ໋ ຄັນລະດູໜາວແລ້ວກໍຄ່ຳໄວຄືກັນພີ່ນ້ອງ ລະດູແລ້ງແລ້ວມັນຈະນານຄ່ຳ ແຈ້ງໄວອີກເຈົ້າ ກາງຄືນໜ້ອຍຢູ່ຣັດເຊຍພີ່ນ້ອງເອີຍ ຄັນແມ່ນລະດູແລ້ງໃດ໋ ລະດູອັນອາກາດສົດຊື່ນແບບນີ້ນະພີ່ນ້ອງ ລະດູໃບໄມ້ປົ່ງ ລະດູຂຽວງາມອ່ອນໆ ຄັນແມ່ນບ້ານເຮົາລະແມ່ນລະດູຝົນ ກຳລັງຊິເລີ່ມເຮັດໄຮ່ເຮັດນາ ແຕ່ຢູ່ຣັດເຊຍລະແມ່ນກຳລັງຫຍ້າຂຽວງາມ ໝົດລະດູໜາວໄປ.